ຕົ້ມທັງເຊົ້າທັງແລງ ຕື່ນເຊົ້າມາກໍເຕັມຄືເກົ່າ. ນີ້ກໍແປກຄືກັນ ສັບພະຄຸນມັນກໍຫຼາຍຢູ່ ຕາມເສີດເບິ່ງໃນອິນເຕີເນັດ ມັນກໍບອກວ່າ ໜຶ່ງ ສຳຄັນຫຼັກໆ ມັນບຳລຸງສາຍຕາ ສາຍຕາ ເຮັດໃຫ້ຜົມດົກຜົມດຳ ແລ້ວກ່ຽວກັບພວກເລືອດພວກຫຍັງ ບໍ່ໄດ້ອ່ານໝົດດອກ. ທີ່ຫຼັກໆກໍຄືເນັ້ນທີ່ມັນບຳລຸງສາຍຕານີ້ລະ. ສ່ວນສັບພະຄຸນຂອງດອກອັນຊັນນີ້ກໍໄປເສີດເບິ່ງອິນເຕີເນັດ ມັນກໍບອກວ່າມີບຳລຸງສະໝອງ ແລະ ຄວາມຈຳ, ຕ້ານອະນຸມູນອິດສະຫຼະ, ບຳລຸງສາຍຕາ, ລົດລະດັບນ້ຳຕານໃນເລືອດ, ຕ້ານການອັກເສບ, ຂັບປັດສະວະ, ບຳລຸງເສັ້ນຜົມ ແລະ ໜັງຫົວ ແລ້ວກໍບຳລຸງຜິວພັນໄປນຳ. ສະຫຼຸບແລ້ວມັນດີ.